ນາຍພານມາແລ້ວທຸກຄົນ ນາຍພານມາແລ້ວ ນາຍພານມາແລ້ວ. ນາຍພານມາແລ້ວທຸກຄົນ ນາຍພານມາແລ້ວ ນາຍພານມາແລ້ວ. ນາຍພານມາແລ້ວ ທຸກຄົນ ທຸກຄົນ. ນາຍພານມາແລ້ວ. ທັກທາຍສະບາຍດີ ສະບາຍດີຕອນແລງໆເນາະທຸກຄົນເນາະ ສະບາຍດີຕອນແລງໆເນາະ. ແຕ່ວ່ານາຍພານກໍຊິໄດ້ອອກໄປພຸ້ນແຫຼະ ຫາໝາກໄມ້ກ່ອນທຸກຄົນ ພຸ້ນ ລຳກະຕິນພຸ້ນແຫຼະ ຫາໝາກໄມ້ກ່ອນວ່າເຮົາຊິເຫັນໝາກໄມ້ຫຼືບໍ່ເນາະ ເພາະວ່າເຮົາໄດ້ຍ້າຍມາຈາກເຊນວນເນາະ ກໍມາໄດ້ຢູ່ຖຽງນານ້ອຍເນາະ. ແຕ່ວ່າຊິຮູ້ ຊິມີໝາກໄມ້ຫຼືບໍ່ ກໍນາຍພານກໍບໍ່ທັນໄດ້ໝັ້ນໃຈເນາະ. ອີກຢ່າງໜຶ່ງກະຟ້າຝົນນີ້ແຫຼະ ຮ້ອງໄລ່ກົ້ນແຫຼະທຸກຄົນເອີຍ. ແຕ່ວ່າເຮົາກໍຊິສ່ຽງເບິ່ງວ່າມັນຊິຕົກຫຼືບໍ່ ຄັນແມ່ນຕົກກໍນາຍພານກໍຊິຈັບກົບເນາະທຸກຄົນ. ເຮົາຄິດວ່າຊິໄດ້ອອກໄປຫາເລາະເບິ່ງໝາກໄມ້ເນາະທຸກຄົນ ກໍບໍ່ໄດ້ໄປ ເພາະວ່າຟ້າຝົນມັນຕົກເນາະ ກໍເລີຍບໍ່ໄດ້ໄປຊ້ຳ. ພຸ້ນແຫຼະ ຟັງເບິ່ງມື້ແລງຊິເຍືອງອອກໃຕ້ຕາ. ມາທຸກຄົນ ກິນເຂົ້າກັບນາຍພານ ກິນອັນນີ້ ຊົ່ວກົບ ພານມອງເພິ່ນໝານ ກົບໄຂ່ທຸກຄົນ ກົບໄຂ່ ແລ້ວກໍ ນີ້ຕັບມັນນີ້ແຊບ ແມ່ນ ພານທອງເພິ່ນຊົ່ວໃຫ້ກິນ ແຊບນະ ກົບອັນນີ້ ບໍ່ແຊບ. ກິນແລ້ວກໍຊິຟັງເບິ່ງຟ້າເບິ່ງຝົນອີກ ຄັນຝົນບໍ່ຕົກ ຫຼືວ່າຕົກມັນເອື້ອນເນາະ ກໍຊິອອກໃຕ້ຕາທຸກຄົນເອີຍ. ບໍ່ແຊບດອກກົບ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວເນາະທຸກຄົນ ແລ້ວກໍຟ້າຝົນກໍຢຸດແລ້ວທຸກຄົນເອີຍ. ສ່ວນຟ້າກໍເຊົາຮ້ອງແລ້ວ ຝົນກໍເຊົາຕົກແລ້ວເນາະ ແລ້ວກໍນາຍພານກໍຊິໄດ້ອອກໄປຫາໄຕ່ຕາ ແລະ ໄຕ່ກົບໄຕ່ຂຽດກ່ອນ ຫຼືວ່າເຍືອງໄປເລື້ອຍໆເນາະ ພໍ້ຫຍັງກໍເອົາເບິດ. ແລ້ວກໍສ່ວນນາຍພານເອງກໍຊິອອກເດີນດຽວທຸກຄົນ ແລະ ສ່ວນພານມອງເນາະ ກັບພານທອງແທ້ເພິ່ນກໍຊິໄປສອງຄົນເນາະ ແມ່ນບໍ່ພານມອງ? ແມ່ນແລ້ວ. ຫັ້ນເດ້ພານທອງກໍ ແລ້ວກໍສ່ວນພານແອຄົນເດີນປ່າກໍຊິໄປກັບຫົວໜ້າ ຫົວໜ້າໃຫຍ່ເຮົາ ຫົວໜ້າທີມງານເນາະ ຫົວໜ້າແວ່ນ ເພິ່ນຊິພາທີມງານນ້ອງໝານີ້ອອກໄປລ່າບໍ່ ຫຼືວ່າແນວໃດກໍບໍ່ຮູ້ນຳເພິ່ນ. ແຕ່ວ່າສ່ວນນາຍພານເອງກໍຊິໄດ້ເດີນດຽວທຸກຄົນເດີ. ໝານບໍ່ໝານກໍລຸ້ນກັນອີກທີເນາະທຸກຄົນເນາະ. ສ່ວນພານໃຫຍ່ເພິ່ນກໍໄປກັບພານຕ້ອມເນາະ ເພິ່ນໄປກັບພານຕ້ອມແຕ່ຫົວຄ່ຳພຸ້ນທຸກຄົນ. ທີມງານເຮົາລວມແລ້ວກໍເຈັດ. ມີຫຍັງລຸ້ນກັນຕໍ່ວ່ານາຍພານຊິໝານຫຼືບໍ່ໝານເນາະ. ນີ້ທຸກຄົນ ນາຍພານໄດ້ແລ້ວ. ເລື່ອງໂຕໜຶ່ງ ກົບໂຕໜຶ່ງທຸກຄົນເດີ ນີ້ ແລ້ວກໍກົບ ອຶ່ງເນາະ ໝານສອງແຕ້ມແລ້ວ. ກົບທຸກຄົນ. ນາຍພານໝານລະກົບ ນີ້ເນາະທຸກຄົນ. ຄຳວ່າຂຽດຕະປາດຂີ້ຂອນຍາງເນາະ. ຕົວເມຍເພິ່ນໃຫຍ່ເນາະ ຕົວເມຍໃຫຍ່ ຕົວຜົວເພິ່ນນ້ອຍ. ໂອ້ ຄືຄຸ້ນແທ້. ຕອນນີ້ກໍເຮົາກໍມາຮອດຫີນບ້ອງເນາະ ກໍຍັງບໍ່ທັນໄດ້ພໍ້ເນື້ອພໍ້ຕາຫຍັງເນາະທຸກຄົນ. ເຮົາມາຮອດຫີນບ້ອງ 3000 ໂບກເນາະ ພຸ້ນແຫຼະ ເຮົາຊິເຍືອງຂຶ້ນໄປພຸ້ນ ຈ່າຍດ່ານຕາເວັນ ຖ້ຳໄຮ ຖ້ຳຕາເຄິງ ພຸ້ນແຫຼະ. ບາງເທື່ອກໍຊິແຈ້ງ ຖ້າລັດພານໃຫຍ່ເລີຍ ກັບພານຕ້ອມ. ເນາະທຸກຄົນ ເບິ່ງນາຍພານຊິຈັບເບິ່ງ. ນີ້ເດ້ ນີ້ ສອງໂຕ. ນີ້ ສອງໂຕ ໜຶ່ງໂຕ ໂຕທີສອງ ໜຶ່ງໂຕ ສອງໂຕ. ປ່ອຍມັນທຸກຄົນ. ຕອນນີ້ເຮົາກໍຮອດດ່ານຕາເວັນເນາະທຸກຄົນເນາະ. ນີ້ ເຮົາຮອດດ່ານຕາເວັນ ແຕ່ວ່າເຮົາພໍ້ໝູນີ້ປະມານຫ້າຫົກໂຕທຸກຄົນ. ມັນຫຼັ່ງຂຶ້ນດ່ານຕາເວັນ ແຕ່ວ່ານາຍພານຊິໄປລັດເບິ່ງຢູ່ດ່ານຕາເວັນວ່າມັນຊິເຫັນຫຼືບໍ່ເນາະ. ເພາະວ່ານາຍພານພໍ້ໝູລະ ບໍ່ໄດ້ຍິງທຸກຄົນ. ມັນຫຼັ່ງຂຶ້ນດ່ານຕາເວັນ ນາຍພານຊິຂຶ້ນໄປລັດເບິ່ງ. ນາຍພານມາຄົນດຽວໄດ໋ມື້ນີ້ ບິນດຽວທຸກຄົນ. ນາຍພານມາແລ້ວທຸກຄົນ ນາຍພານມາແລ້ວ ນາຍພານມາແລ້ວ. ນາຍພານມາແລ້ວ ທຸກຄົນ ທຸກຄົນ. ນາຍພານມາແລ້ວ.